ກະມີແມ່ລູກອ່ອນໃຫ້ນົມລູກເນາະ ຫຼາຍຄົນທີ່ທັກມາສອບຖາມແມ່ເນັ່ງວ່າ ເຮົາເປັນແມ່ລູກອ່ອນ ຫາຈະເກີດລູກໄດ້ເດືອນປາຍ 2 ເດືອນ ບາງຄົນກະໄດ້ 3 ເດືອນປາຍ ໃຫ້ນົມລູກຢູ່ ສາມາດກິນກາເຟໄດ້ບໍ່ວ່າຊັ້ນ. ຢາກກິນ ເຫັນຫຼາຍຄົນກິນ ແລະອີກໜຶ່ງ ໂຕເອງກະເປັນຄົນທີ່ຕິດກາເຟຢູ່ແລ້ວນະ ແລະເກີດລູກມາແລ້ວບໍ່ໄດ້ກິນ. ກະຄລິບນີ້ແມ່ເນັ່ງກະຈະມາຕອບໃຫ້ເນາະວ່າສາມາດກິນໄດ້ເນາະ ເພາະວ່າກາເຟຂອງໂບຕາພີນະ ສະເພາະກາເຟໂຕນີ້ເດ້ ແຕ່ກາເຟໂຕອື່ນກະບໍ່ແນ່ໃຈຄືກັນເນາະ ແຕ່ກາເຟໂຕນີ້ຮັບປະກັນເລີຍວ່າກິນໄດ້ ແລະບໍ່ມີຜົນຂ້າງຄຽງໃດໆ ເພາະມັນຄາເຟອີນໜ້ອຍ ແຄວຕ່ຳເນາະ. ແມ່ໃຫ້ນົມ ຫຼືວ່າແມ່ຖືພາກິນໄດ້ ຫຼືແມ້ກະທັ່ງຄົນທີ່ຫາຊິຜ່າຕັດແລ້ວ ກະຍັງສາມາດກິນໄດ້. ກາເຟໂຕນີ້ປອດໄພ ແລະກະບໍ່ມີຜົນຂ້າງຄຽງໃດໆ ຄືໂຕແມ່ເນັ່ງເອງກະຜ່າຕັດໄດ້ ມື້ນີ້ເປັນມື້ທີ 15 ເນາະ ກະກິນກາເຟແລ້ວ ກິນຕັ້ງແຕ່ອອກໂຮງໝໍໄດ້ ມື້ອອກໂຮງໝໍມາບ້ານມື້ທີ 2 ແມ່ເນັ່ງກະຈັດເລີຍທັນທີ ເພາະວ່າມື້ແລກຫັ້ນມັນອອກບ້ານມາ ມັນກະຕ້ອງສວຍເລີຍເນາະ 1 ໂມງ 2 ໂມງລະຮອດບ້ານຊີ້ນະ ກະເລີຍບໍ່ໄດ້ກິນ. ແລ້ວມື້ທີ 2 ທີ່ອອກໂຮງໝໍມາ ແມ່ເນັ່ງກະກິນໃສ່ເລີຍທັນທີ ປອດໄພ ບໍ່ອັນຕະລາຍ ກິນໄດ້. ແມ່ໃຫ້ນົມ ແມ່ຖືພາກິນໄດ້ເດີ ຫຼືແມ້ກະທັ່ງຄົນທີ່ຫຼັງຜ່າຕັດກໍສາມາດກິນໄດ້ ແລະບໍ່ໄດ້ກິນໄດ້ແຕ່ກາເຟ ທີ່ສຳຄັນຍັງສາມາດກິນໄດ້ທຸກຢ່າງໃນແບຣນໂບຕາພີນັ້ນເອງເນາະ. ກະນີ້ເລີຍເຊັດທີ່ວ່າຟື້ນຟູດູແລແມ່ເນັ່ງໃຫ້ຟື້ນໂຕ ແລະແຂງແຮງໄວຫຼັງຜ່າຕັດ ກະແມ່ນເຊັດນີ້ເລີຍ ກິນບໍ່ຂາດນະ.